ສີສັນບັນຍາກາດຕົວເມືອງຍາມຄ່ຳຄືນ ນະຄອນຫຼວງວຽງຈັນເນາະ, ເສັ້ນທາງເສດຖາທິລາດອອກໄປຫາເສັ້ນທາງຫໍຄຳນັ້ນເອງເນາະ. ເປັນບັນຍາກາດຄ່ອຍຄ່ຳຍາມແລງເນາະທຸກທ່ານ, ແຕ່ວ່າໄລຍະນີ້ມັນຈະມືດໄວຄ່ຳໄວເນາະທຸກທ່ານ. ຖະໜົນເສັ້ນນີ້ຈະເອີ້ນວ່າເປັນທານຊິສມໍໃນອະນາຄົດເນາະ, ເປັນເສັ້ນທາງສະເພາະຂອງລົດເມ BRT ນັ້ນເອງ, ທັງຂຶ້ນແລ້ວກະທັງລົງນັ້ນເອງເນາະ. ປັດຈຸບັນນີ້ເພິ່ນກະແຕ້ມເສັ້ນ ແລ້ວກະຈັດສັນກ່ຽວກັບຈຸດຈອດລົດ ຈຸດພັກລົດຫຍັງຕ່າງໆເນາະ ໃນຂອບເຂດພື້ນທີ່ໃນຕົວເມືອງກັນເລີຍ. ອັນນີ້ ຕອນນີ້ໃຫ້ມັນເວລາ 18 ໂມງກັບ 8 ນາທີເນາະ, ຂ້າພະເຈົ້າອອກມາຈາກໝໍນິເວດ ກຳລັງຊິເດີນທາງກັບ. ດຽວຈະໃຫ້ທຸກທ່ານໄດ້ເບິ່ງບັນຍາກາດຍາມກາງຄືນວ່າວຽງຈັນມັນເປັນແນວໃດເນາະ ປັດຈຸບັນນີ້ ແລ້ວມີອັນໃດແດ່ ມີສີສັນແບບໃດແດ່ເນາະ. ອັນນີ້ແມ່ນບັນທຶກຈາກໜ້າລົດເດີທຸກທ່ານເນາະ, ກະຈະມືດໆແດ່ ເພາະວ່າລົດກະໄດ້ຕິດຟິມເນາະ, ແຕ່ວ່າພາບໃນຄວາມເປັນຈິງ ພາບໃນຕົວຈິງມັນອາດຈະບໍ່ຂະໜາດນີ້ເດີ. ທາງດ້ານໜ້ານີ້ກະຈະແມ່ນເປັນໂຮງແຮມເນາະ ຂະໜາດໃຫຍ່ນະ ໂຮງແຮມໃໝ່ເນາະ ທີ່ເພິ່ນສ້າງເປີດນຳໃຊ້ກະປະມານ 2 ປີກວ່າໆ 2 ປີໄດ້ເນາະ ສຳລັບໂຮງແຮມຕົວນີ້ ນັມເບີທຣີ ຕົວນີ້. ແລ້ວກະໃກ້ໆກັນ ແຖວໆນີ້ກະຊິມີຫຼາຍເດີທຸກທ່ານເນາະ. ໃນປັດຈຸບັນນີ້ເຫັນບໍ່ ເພິ່ນຈະມີການແຕ້ມເສັ້ນແບບສັບໄປຈັ່ງຊີ້ເນາະ ຂາຂຶ້ນຫຍັງຂາລົງຕ່າງໆ. ຂ້າພະເຈົ້າກະບໍ່ຮູ້ວ່າເພື່ອເປີດຕົວຈິງແລ້ວມັນຈະເປັນແນວໃດ. ອັນນີ້ເພິ່ນຈັດ ຮັນນີມູນຫຍັງຈັກຢ່າງນີ້ແຫຼະເນາະ. ນີ້ທາງດ້ານໜ້ານີ້ ມີແຂກມີຫຍັງຕ່າງໆມາເນາະ ຈັດງານດ້ານໜ້າໂຮງແຮມຂອງເພິ່ນນີ້. ທານຊິດມໍກະຈະເປັນສະຖານີໃຫຍ່ເນາະ ຂອງລົດເມ BRT ເດີທຸກທ່ານເນາະ, ກະຄືນັບຕັ້ງແຕ່ສີ່ແຍກໄຟແດງ ວັດອິນແປງເນາະ ມາຈົນຮອດຮ້ານອາຫານຂອບໃຈເດີ ກໍຄືທາງດ້ານໜ້າຂອງທຸກທ່ານທີ່ຈະເຫັນຢູ່ນີ້ ນີ້ນະ ຟາກທາງກ້ຳຊ້າຍມືຂອງຂ້າພະເຈົ້າ ກ່ອນທີ່ຈະຮອດນ້ຳພຸນີ້ເນາະ. ປັດຈຸບັນນີ້ມັນກໍຕິດຕັ້ງໄຟອຳນາດໃສ່ຕື່ມນີ້ ທາງຈຸດນີ້ນີ້ເອງ. ມັນກໍຈະເປັນຈຸດສີ່ແຍກເນາະ ແຍກອອກມາແຕ່ຟາກທາງກ້ຳດ້ານນີ້ ແລ້ວກໍແຍກມາທາງດ້ານນີ້ ນີ້ຕິດຕັ້ງໃສ່ ແລ້ວກໍມີການແຕ້ມເສັ້ນຫຍັງໃສ່ອີກຕື່ມອີກເນາະ. ຈຸດທີ່ຂ້າພະເຈົ້າຂັບລົດຢູ່ນີ້ນະ ຈະເປັນເລນຂອງ BRT ນີ້ເນາະທຸກທ່ານ ຖ້າໃຫ້ສັງເກດເຫັນນະ ຂັບອອກໄປພຸ້ນເນາະ ເສັ້ນວັກຕ່າງໆພຸ້ນ ຈະເຫັນວ່າຈຸດເລນທາງກ້ຳນີ້ມັນຈະແມ່ນເລນຂາຂຶ້ນ ເລນກ້ຳນັ້ນຈະແມ່ນເລນຂາລົງຂອງ BRT ໂດຍສະເພາະເລີຍ. ຟາກນຳນັ້ນນັ້ນ ຈະແມ່ນເປັນອີກໜຶ່ງແຍກເນາະ ເປັນລົດທົ່ວໄປເນາະ. ສັງເກດເຫັນວ່າເພິ່ນແບ່ງອອກເປັນສາມເລນຈຸດນີ້ ແລ້ວລົດທົ່ວໄປແລ່ນໃນໂມງປົກກະຕິກໍຈະໄປແລ່ນເສັ້ນທາງເສັ້ນເທິງເນາະ. ເພິ່ນຈະມີການປ່ຽນໃໝ່ເກົ້າເສັ້ນທາງໃນຂອບເຂດແຖວນີ້ ຈະມີການປັບປ່ຽນໃໝ່ເດີ. ອັນນີ້ເພິ່ນກໍຫາກະມາຕິດຕັ້ງໄຟອຳນາດໃໝ່ທຸກທ່ານ. ເຮົາໄປທາງຟາກທາງກ້ຳຊ້າຍມືກໍຄືຈະແມ່ນໄປວັດທາດຝຸ່ນເນາະ ທາດດຳເນາະທຸກຄົນເນາະ ທາດດຳທາງດ້ານນັ້ນ ທາດດຳ. ທາງດ້ານນີ້ກໍຈະອອກໄປໃສ່ແຄມຂອງກ້ຳຂວາມື ທາງດ້ານຊ້າຍກໍຈະແມ່ນທຳນຽບປະທານປະເທດເນາະ ຫຼືເອີ້ນວ່າຫໍຄຳນັ້ນເອງ ອອກໄປໃສ່ ເອີ້ນວ່າຫໍພະແກ້ວ ແລ້ວກໍວັດສີສະເກດເນາະ. ແຕ່ວ່າຂ້າພະເຈົ້າຊິພາທຸກທ່ານອອກໄປໃສ່ຖະໜົນລ້ານຊ້າງເດີທຸກທ່ານເດີ. ເຮົາໄປເບິ່ງຖະໜົນລ້ານຊ້າງນຳກັນ. ຈະເຂົ້າເລນນີ້. ແຕ່ກ່ອນເນາະ ເສັ້ນທາງເສັ້ນນີ້ກໍຈະມີໄຟແດງຕັ້ງແຕ່ຟາກທາງກ້ຳດ້ານນັ້ນ ທີ່ຈະເຂົ້າມາທາງດ້ານນີ້ ແຕ່ວ່າປັດຈຸບັນນີ້ກໍຕິດຕັ້ງໃໝ່. ຂັບລົດອອກມາບໍ່ຮອດອັນ 40 ວິເນາະ ເຈີໄຟແດງອີກແລ້ວທາງດ້ານນີ້. ນີ້ທຳນຽບ ໜ້າທຳນຽບປະທານປະເທດນີ້ເດທຸກທ່ານ. ປະມານນີ້ເນາະ ບັນຍາກາດຍາມຄ່ຳແລງ ຄ່ຳໄວທຸກທ່ານ. ໃນໄລຍະນີ້ໃນບ້ານເຮົາ ອຸນຫະພູມກະຕອນແລງໆປະມານນີ້ກະແມ່ນ 27 ອົງສາເດີທຸກທ່ານເນາະ. ການປະດັບປະດາຕາມກຳແພງຫຍັງຕ່າງໆກະສວຍງາມເນາະ ໃນໄລຍະນີ້. ແລ້ວບໍ່ເທົ່າໃດວັນກະຈະແມ່ນເບິດປີ 2025 ເນາະ ກ້າວເຂົ້າສູ່ປີ 2026 ກັນລະ. ນີ້ຖະໜົນລ້ານຊ້າງນະ ກະຊິເປັນປະມານນີ້. ເບິ່ງຜ່ານກ້ອງຂອງຂ້າພະເຈົ້ານີ້ ມັນຈະເບິ່ງອອກເປັນມົ່ນໆມົວໆເນາະ ເພາະວ່າໜ້າລົດຂອງຂ້າພະເຈົ້າມັນຕິດຟິມ ຄ່ອນຂ້າງວ່າຈະມືດລະດັບໜຶ່ງເນາະ. ແຕ່ຫາເຮົາເບິ່ງດ້ວຍສາຍຕາແບບຜ່ານຈຸດນີ້ອອກໄປນະ ຈັ່ງຊີ້ມັນກໍຈະບໍ່ໄດ້ມືດແບບນີ້ເນາະ. ເຮົາຈະອີກບັນຍາກາດໜຶ່ງ ອັນນີ້ປະດັບປະດາຫຍັງຕ່າງໆເນາະ ຕາມສະຖານທີ່ຕ່າງໆ ຕົ້ນໄມ້ຕ່າງໆ ລວດລາຍສີສັນບັນຍາກາດຂອງນະຄອນຫຼວງວຽງຈັນປະມານນີ້ເນາະ ທີ່ເອີ້ນວ່າໃຈກາງເມືອງ. ຊິພາທຸກທ່ານ ເບິ່ງບັນຍາກາດ ເບິ່ງກິ່ນອາຍໃນຕົວເມືອງນີ້ໄປນຳກັນ ຕາມເສັ້ນທາງຫຼັກເນາະ ເພາະວ່າສ່ວນຫຼາຍແລ້ວ ການທີ່ເຮົາເດີນທາງເຂົ້າອອກຕົວເມືອງ ສ່ວນຫຼາຍຄົນກໍຈະນຳໃຊ້ເສັ້ນທາງຫຼັກກັນ ກໍຄືຈະແມ່ນຖະໜົນໄກສອນ ພົມວິຫານເນາະ ເຂົ້າມາສູ່ຖະໜົນລ້ານຊ້າງ ຄືທີ່ທຸກທ່ານເຫັນຢູ່ນີ້ແຫຼະ. ຖະໜົນລ້ານຊ້າງນີ້ເປັນຖະໜົນທີ່ມີໄລຍະທາງສັ້ນ ແລ້ວກະເປັນເສັ້ນທາງທີ່ວ່າຊື່ເນາະ ຈຸດເລີ່ມຕົ້ນແມ່ນຈາກໜ້າທຳນຽບປະທານປະເທດເນາະ ໄປຫາປະຕູໄຊນັ້ນເອງເນາະ. ກາຍປະຕູໄຊລົງໄປກໍຄືຈະແມ່ນເປັນຖະໜົນໄກສອນແຫຼະເນາະ ເສັ້ນທາງທີ່ເພິ່ນສ້າງລົດເມດ່ວນ ຫຼືວ່າລົດເມ BRT ເນາະ ທີ່ເປັນເສັ້ນທາງທີ່ວ່າຍາວເລີຍ ກໍແມ່ນເປັນເສັ້ນທາງຂອງຖະໜົນໄກສອນ ພົມວິຫານນັ້ນເອງ. ແລ້ວນອກຈາກນັ້ນເນາະ ນອກຈາກຖະໜົນໄກສອນ ພົມວິຫານແລ້ວເນາະ ລົດກໍຈະແລ່ນອອກໄປໃສ່ຕະຫຼາດເຊົ້າ ແລ່ນອອກໄປໃສ່ພຸ້ນເນາະ ສວນເຈົ້າຟ້າງຸ່ມເນາະ ຈຸດເລີ່ມຕົ້ນ ແລ້ວກໍຈຸດສິ້ນສຸດຂອງລົດເມນີ້. ປັດຈຸບັນນີ້ເພິ່ນກໍມີການທົດລອງແລ່ນຢູ່ໃນຊ່ວງໄລຍະສັ້ນໆຢູ່ ຍັງບໍ່ໄດ້ເຕັມລະບົບເທື່ອເນາະ. ນີ້ບັນຍາກາດສອງຂ້າງທາງກໍຈະໄດ້ເຫັນເພິ່ນໄຕ້ດອກໄຟເນາະ ສອງຂ້າງທາງ. ຕົ້ນໄມ້ທີ່ທຸກທ່ານເຫັນຢູ່ນີ້ມັນກໍຈະມີຫຼາກຫຼາຍ ແຕ່ວ່າທີ່ເຫັນຫຼາຍໆ ຫຼັກໆເລີຍຈັ່ງຊີ້ ກໍຈະແມ່ນເປັນຕົ້ນດອກຈຳປາເນາະ. ຖ້າເບິ່ງຜ່ານອັນກ້ອງໂກໂປຣຕິດໝວກໃນລົດຈັກກໍຈະແມ່ນແຈ້ງກວ່ານີ້ເນາະ ແຕ່ອັນນີ້ແມ່ນເບິ່ງຜ່ານຟິມໜ້າລົດແດ່ຈັ່ງຊີ້ນະ ມັນກໍເລີຍອອກເປັນມົນໆແດ່. ເປັນເສັ້ນທາງທີ່ວ່າມີແຍກຫຼາຍ ແລ້ວກໍເປັນເສັ້ນທາງທີ່ວ່າມີໄຟແດງຫຼາຍເນາະ ສຳລັບຂ້າພະເຈົ້າວ່າເດ້ ແຕ່ວ່າປັດຈຸບັນນີ້ແຍກຕ່າງໆ ສາມແຍກຕ່າງໆ ຂອບເຂດໃນຕົວເມືອງນີ້ມັນເພີ່ມ ເພິ່ນໄດ້ເພີ່ມໄຟອຳນາດນີ້ເຂົ້າມາແລ້ວເນາະ ຄືຈຸດທີ່ທຸກທ່ານເຫັນກາຍມາຫວ່າງກີ້ນີ້ແຫຼະເນາະ ແຍກທີ່ຈະໄປທາດດຳ ແຕ່ກ່ອນມັນບໍ່ໄດ້ມີໄຟແດງເນາະ ປັດຈຸບັນນີ້ມັນມີໄຟແດງແລ້ວເນາະ ແວັກອອກໄປໜ້ອຍໜຶ່ງກໍແວັກໜຶ່ງກໍໄຟແດງແລ້ວ. ອັນນີ້ກໍຄືສິ່ງທີ່ຈະເພີ່ມເຂົ້າມາ ແລ້ວກໍປັບປ່ຽນໃໝ່ໃນອະນາຄົດເນາະ ຂອງນະຄອນຫຼວງວຽງຈັນ ເຮົາກໍຈະໄດ້ເຫັນໃນປີ 2026 ນີ້ແຫຼະເນາະ ທີ່ຈະມາເຖິງນີ້ ສິ່ງທີ່ມັນປັບປ່ຽນໄປເນາະ. ທາງດ້ານໜ້ານີ້ກໍຄືຈະແມ່ນເປັນແລນມາກສຳຄັນນະ ແລ້ວກໍເປັນສັນຍະລັກຂອງຊາວນະຄອນຫຼວງວຽງຈັນເນາະ ເປັນສັນຍະລັກຂອງຊາວລາວຂອງເຮົາເນາະ ເປັນສິ່ງທີ່ເອີ້ນວ່າ ເວລາເຮົາມາທ່ຽວນະຄອນຫຼວງວຽງຈັນຈັ່ງຊີ້ເນາະ ກໍຕ້ອງໄດ້ມາແຖວນີ້ເນາະ. ອັນນັ້ນກໍຄືປະຕູໄຊນັ້ນເອງເນາະ ແລນມາກສຳຄັນໃຈກາງເມືອງຂອງເຮົາ. ຟາກທາງດ້ານນັ້ນນະ ເພິ່ນກໍຈະມີການປັບປ່ຽນໃໝ່ ປັດຈຸບັນນີ້ຖືໄດ້ວ່າສ້າງສີສັນ ແລ້ວກໍບັນຍາກາດເນາະ ເປັນສວນສາທາລະນະພາກຂະຫຍາຍເນາະ. ດຽວນີ້ເພິ່ນກໍມີການເປີດນ້ຳພຸໃສ່ເນາະ ອັນນັ້ນແລ້ວເນາະ ສ້າງຄວາມສວຍງາມເພີ່ມຂຶ້ນຕື່ມໃນປັດຈຸບັນນີ້. ອັນນີ້ຈະແມ່ນເປັນບ່ອນຈອດລົດໃຫຍ່ເນາະ ຟາກທາງດ້ານນີ້. ສິ້ນສຸດແລ້ວເນາະ ສິ້ນສຸດອັນຖະໜົນລ້ານຊ້າງແລ້ວ ເຂົ້າໄປທາງນີ້ມັນກໍຈະແມ່ນເປັນຖະໜົນໄກສອນ ພົມວິຫານແລ້ວທຸກທ່ານ. ຄ່ອຍຄ່ຳຍາມແລງປະມານນີ້ 6 ໂມງຫາ 7 ໂມງນີ້ ລົດນີ້ໜ້ອຍແລ້ວນະທຸກທ່ານ. ລົດຈະຫຼາຍກໍຄືຈະແມ່ນຕອນ 4 ໂມງ 5 ໂມງນີ້ລົດຈະຫຼາຍເນາະ ໃນໂມງນັ້ນ. ແຕ່ຖ້າມາໃນໂມງນີ້ມັນລົດໜ້ອຍລົງແລ້ວ. ແຍກມາແຕ່ຟາກຂ້າງເກົ່ານັ້ນ ຈະແມ່ນມາຕັ້ງແຕ່ສີ່ແຍກໄຟແດງໜອງບອນເນາະ ອອກມາຕັ້ງແຕ່ທາງທາດຫຼວງນັ້ນເອງ. ກໍຈະໂຄ້ງຫຍັງໄປປະມານນີ້ເລີຍນີ້ທຸກທ່ານ ນີ້ເນາະ. ຖ້າວ່າເຮົາຊິອອກຈາກຕົວເມືອງນີ້ກໍຈະແມ່ນໄປຊື່ນີ້ເນາະ ແລ້ວກໍລ້ຽວທາງກ້ຳຂວານີ້ເລີຍ ອອກໄປໃສ່ຖະໜົນໄກສອນ ພົມວິຫານເນາະ. ໄຟແດງແປັບດຽວ ບໍ່ດົນທຸກທ່ານ ສຳລັບຈຸດນີ້. ນີ້ນະ ຈະເປັນແລວຂອງລົດເມ BRT ນີ້ ເຫັນນະ ເພິ່ນຈະມີການແຕ້ມເສັ້ນໃສ່ເນາະ ຈຸດຜ່າງແບບປະມານນີ້ ຈຸດຕັດ. ແຕ່ວ່າຈຸດນີ້ມັນກໍຈະມີເຄີບຂອງລົດເມ BRT ໂດຍສະເພາະເລີຍ ປະມານນີ້. ການຂະຫຍາຍເສັ້ນທາງກໍຖືໄດ້ວ່າຫຍັບອອກໃນລະດັບໜຶ່ງເນາະ ບາງຈຸດກໍຈະກວ້າງ ບາງຈຸດກໍຈະແຄບເນາະ ແລ້ວກໍບາງຈຸດກໍຈະໄດ້ທັງສອງເລນເຄິ່ງ ບາງຈຸດກໍໄດ້ແຕ່ສອງເລນຈັ່ງຊີ້ຫັ້ນນະ. ມັນກໍບໍ່ສາມາດທີ່ຈະເອີ້ນວ່າຂະຫຍາຍໄດ້ເຕັມແມັກເນາະ ເຕັມກັບແບບວ່າຊື່ຈັດເລີຍປະມານນີ້ເນາະ. ແຕ່ມັກບໍ່ເຫັນວ່າມັນຄົດມັນໂຄ້ງຫຍັງໄປປະມານນີ້ເນາະ ສຳລັບເສັ້ນທາງດັ່ງກ່າວນີ້. ນີ້ ອັນນີ້ຈະແມ່ນເປັນອາຄານໃໝ່ເດ້ນີ້ນະ ເພິ່ນຫາກໍເຂົ້າມາຕົບແຕ່ງຫຍັງຕ່າງໆເນາະ ໃກ້ໆກັນກັບອັນສະຖານີອັນ BRT ໂພນສະອາດນີ້ ແລ້ວກໍໃກ້ໆກັນກັບສີ່ແຍກໄຟແດງໂພນສະອາດນີ້ ຈະແມ່ນເປັນໂປຣເຈັກເນາະ ຂອງອັນໂຄງການຂອງ ກອກໝາກຫຍັງຈັກຢ່າງນີ້ແຫຼະເນາະ ເພາະວ່າຂ້າພະເຈົ້າກໍໄດ້ຂ່າວມາປະມານນັ້ນ ແຕ່ວ່າບໍ່ໄດ້ຄອນເຟີມ 100% ເນາະ ວ່າແມ່ນເປັນອັນເມກາໝາກເນາະ ຂອງກອກໝາກແທ້ຫຼືບໍ່ເນາະ ສຳລັບຕຶກໂຕຟາກທາງດ້ານນີ້ເນາະທຸກທ່ານ. ໃຫ້ທຸກທ່ານໄດ້ເຫັນ ກາງຄືນມັນຈະເຫັນບໍ່ປານໃດ ນີ້ ປະມານນີ້ ດ້ານນີ້ ຝັ່ງດ້ານໜ້ານີ້ທາງເມືອ. ຈາກແຕ່ກ່ອນມັນບໍ່ມີອັນຕົວນັບເວລາເນາະ ແຕ່ວ່າປັດຈຸບັນນີ້ເພີ່ມເຂົ້າມາ ແລ້ວກໍຈະເຫັນວ່າສີແດງໆຫັ້ນ ມັນຈະແມ່ນເປັນໄຟແດງຂອງ BRT ເນາະທຸກທ່ານ. ທ່ານເບິ່ງຄືມັນມືດແມ່ນບໍ່ທຸກທ່ານ ແຕ່ວ່າອັນ ຖ້າວ່າຂັບລົດຈັກ ມັນກໍເບິ່ງໄຂແວ່ນລົງ ມັນກໍຈະບໍ່ໄດ້ມືດຂະໜາດນີ້ເນາະ. ອັນນີ້ເບິ່ງຜ່ານກ້ອງອັນໃນລົດຂອງຂ້າພະເຈົ້າຈັ່ງຊີ້ຫັ້ນນະ ມັນກໍເລີຍເປັນປະມານນີ້. ສີສັນກິ່ນອາຍເນາະ ບັນຍາກາດຄ່ອຍຄ່ຳຍາມແລງຂອງນະຄອນຫຼວງວຽງຈັນ ກໍຄືບໍ່ເຖິງຂັ້ນວ່າ ເອີ້ນວ່າເປັນແບບຄຶກຄື້ນ ລົດຫຼາຍ ແບບສັນຈອນແບບແໜ້ນຂະໜາດນັ້ນເນາະ ຢູ່ໃນນີ້ຫັ້ນນະ ມັນບໍ່ເຖິງຂັ້ນນັ້ນ ມັນກໍຊິເປັນປະມານນີ້ນະ. ນີ້ໂມງເລີກວຽກຂອງຫຼາຍໆທ່ານ ກັບເຮືອນກັບຊານເບິດແລ້ວນີ້ ນັບຕັ້ງແຕ່ 6 ໂມງແລງ 7 ໂມງຂຶ້ນເມືອ ຈົນໄປຮອດ 10 ໂມງນີ້ ຖະໜົນນີ້ງຽບແລ້ວເນາະ. ທ່ຽງຄືນນີ້ນັບຄັນໄດ້ ລົດແລ່ນນີ້ກໍຈະບໍ່ໄດ້ເຫັນປະມານນີ້ເນາະ. ວຽງຈັນມັນກໍບໍ່ໄດ້ເຖິງຂັ້ນວ່າລົດຫຼາຍ ລົດແລ່ນຕະຫຼອດຄືນ 24 ຊົ່ວໂມງແບບຕະຫຼອດສາຍຈັ່ງຊີ້ເນາະ ຄືກັນກັບທີ່ຂ້າພະເຈົ້າໄດ້ໄປສຳຜັດຢູ່ທີ່ເມືອງໃຫຍ່ ເອີ້ນວ່າເມືອງຫຼວງຂອງປະເທດໄທ ກໍຄືກຸງເທບຫັ້ນ. ໂອ້ ເມືອງຂອງເພິ່ນເນາະ ເຫັນວ່າປະຊາກອນຂອງເພິ່ນກໍຖືວ່າຫຼາຍເນາະ ສຳລັບຢູ່ກຸງເທບ. ສຳລັບຢູ່ໃນວຽງຈັນນີ້ ປະຊາກອນກໍມີແຕ່ 2 ລ້ານເອງເນາະ 2 ລ້ານກວ່າໆເອງ. ຢູ່ທີ່ກຸງເທບລະປະຊາກອນຂອງເພິ່ນ 10 ປາຍລ້ານຄົນເນາະ ບໍ່ແມ່ນຮອດ 20 ລ້ານພຸ້ນບໍ່ເນາະທຸກທ່ານເນາະ. ປະຊາກອນຕົວເມືອງຂອງເພິ່ນກໍໄດ້ເປັນເມືອງໃຫຍ່ເນາະ ຕຶກອາຄານບ້ານຊ່ອງຂອງເພິ່ນກໍຖືວ່າຫຼູຫຼາອະລັງການເນາະ ການຄົມມະນາຄົມອີ່ຫຍັງຕ່າງໆຂອງເພິ່ນກໍຖືໄດ້ວ່າອຳນວຍຄວາມສະດວກກັບຜູ້ຄົນເດີນທາງ ເຮັດວຽກ 24 ຊົ່ວໂມງນະທຸກທ່ານເນາະ ເພິ່ນນະ. ຂ້າພະເຈົ້າໄປກິນເຂົ້າມາຈັ່ງຊີ້ເນາະ 10 ໂມງກາງຄືນນີ້ ຢູ່ລົດໄຟໃຕ້ດິນນີ້ເນາະ ເອີ້ນວ່າ MRT BRT ຈັ່ງຊີ້ທຸກທ່ານ ແມ່ນເຕັມເນາະ. ຜູ້ຄົນນີ້ລຽນຄິວຂຶ້ນລົດນີ້ໜາແໜ້ນເລີຍແຫຼະເນາະ. ອັນເປັນເມືອງທີ່ວ່າບໍ່ເຄີຍຫຼັບໄຫຼ ເມືອງທີ່ມີແຕ່ຜູ້ຄົນເດີນທາງຕະຫຼອດເນາະ. ກໍໄປເຫັນຫຼາຍໆບ່ອນ ເຫັນຫຼາຍໆທີ່ ກໍຖືໄດ້ວ່າເຫັນຄວາມຈະເລີນຂອງເມືອງເພິ່ນເນາະ. ບ້ານເຮົາກໍຍັງບໍ່ເຖິງຂັ້ນນັ້ນເທື່ອດອກເນາະ. ອີກ 5 ປີ 10 ປີທາງໜ້າກໍຍັງ ຂ້າພະເຈົ້າວ່າປະຊາກອນໃນນະຄອນຫຼວງວຽງຈັນບໍ່ຮອດ 15 ດອກເນາະ 15 ລ້ານ. ເບິດປະເທດລາວນີ້ ປັດຈຸບັນນີ້ເພິ່ນສຳຫຼວດມາໃໝ່ ແຕ່ວ່າບໍ່ແມ່ນຕົວເລກທີ່ແນ່ນອນເນາະ ກໍມີແຕ່ 7 ລ້ານປາຍ. ປັດຈຸບັນນີ້ກຳລັງເລີ່ມສຳຫຼວດໃໝ່ຢູ່ເນາະ ສະຖິຕິຕົວປະຊາກອນໃໝ່ຢູ່. ຖ້າເບິ່ງປີ 2026 ນີ້ ເຮົາຊິໄດ້ຮູ້ວ່າມີປະຊາກອນທົ່ວປະເທດລາວເທົ່າໃດເນາະ. ແຂວງທີ່ວ່າໃຫຍ່ແລ້ວກໍມີປະຊາກອນຫຼາຍຈັ່ງຊີ້ ກໍຄືຈະແມ່ນເປັນແຂວງສະຫວັນນະເຂດເນາະ ເປັນແຂວງທີ່ວ່າພື້ນທີ່ທົ່ງພຽງ ແລ້ວກໍເປັນແຂວງທີ່ໃຫຍ່ຫຼາຍ. ອັນນີ້ຈະແມ່ນຢູ່ຄ້ອຍໂພນເຄັງນີ້ທຸກທ່ານ ນີ້ແຖວໆນີ້ເນາະ ຄ້ອຍໂພນເຄັງອີ່ຫຍັງລົງໄປ ແນມໄປພຸ້ນ ເຫັນຕຶກສູງໆພຸ້ນ ກໍຈະແມ່ນເປັນລາຊະວົງພລາຊາເນາະ ຕຶກທີ່ວ່າໃຫຍ່ທີ່ສຸດເລີຍ. ລົດຕິດຍາວຢູ່ທຸກທ່ານເນາະ ຕິດຫຼາຍເລີຍນີ້ ຕິດຕັ້ງແຕ່ພີ້ເນາະ ນີ້ ຄືຂ້າພະເຈົ້າວ່າພີ້ແຫຼະເນາະ. ແຖວນີ້ກໍຄືຈະແມ່ນຄ້ອຍແຖວຕະຫຼາດນ້ອຍໂພນເຄັງນີ້ ກຳລັງໄດ້ຄ້ອຍໄປ ຕໍ່ຄິວກັນໄປເນາະ. ວິດຈາກຈຸດນີ້ໄປແລ້ວມັນກໍຈະບໍ່ຫຼາຍແລ້ວ ມັນກໍຈະແໜ້ນແຕ່ສະເພາະຢູ່ຈຸດນີ້ ລົດຫັ້ນນະ ໃນແຕ່ລະຄັ້ງ ໃນແຕ່ລະເທື່ອກໍໄດ້. ລົດທົ່ວໄປ ລົດສ່ວນບຸກຄົນເນາະ ທີ່ນຳໃຊ້ໄດ້ກໍຄືຈະແມ່ນມີແຕ່ແຄມນີ້ແຫຼະເນາະ ເພາະວ່າເສັ້ນກາງສອງເລນນັ້ນມັນກໍສະຫງວນເອົາໄວ້ໃຫ້ສະເພາະລົດ BRT ນັ້ນເອງນະທຸກທ່ານ. ປັດຈຸບັນນີ້ກໍການຕື່ນຕົວເນາະ ຂອງຊາວນະຄອນຫຼວງ ຜູ້ທີ່ນຳໃຊ້ເສັ້ນທາງ ກໍຮູ້ສຶກວ່າຈະມີຄວາມເປັນລະບຽບຂຶ້ນໃນການນຳໃຊ້ເນາະ. ບາງຜູ້ຄົນທີ່ເພິ່ນກໍຈະຈອດລົດແຄມທາງນີ້ ກໍຈະຈອດແບບລຽບໆ ແຄມໆເນາະ. ຖ້າປຽບທຽບໃສ່ໃນໄລຍະກ່ອນນີ້ ທີ່ຜ່ານມານີ້ ໂອ້ຍ ເສັ້ນທາງສອງເລນນີ້ກໍຍັງເຫຼືອເລນດຽວເນາະ ລົດຈອດເນາະ. ປັດຈຸບັນນີ້ກໍຮູ້ສຶກວ່າມີການຕື່ນຕົວຂຶ້ນເນາະ ເພາະວ່າເນື່ອງດ້ວຍວ່າປະສົບການຂອງຫຼາຍໆທ່ານເນາະ ກໍຄືຈອດໄວ້ແລ້ວກໍມີລົດດາດລົດອັນເອົາຫັ້ນແຫຼະເນາະ. ນີ້ຈຸດດ້ານໜ້າທີ່ທຸກທ່ານເຫັນທີ່ຂ້າພະເຈົ້ານີ້ ກໍຈະແມ່ນເປັນສະຖານີ BRT ເນາະ ສະຖານີໂພນເຄັງເນາະທຸກທ່ານ. ນີ້ສະຖານີນີ້ກໍຖືວ່າໃຫຍ່ເຕີບໄດ໋ນີ້ທຸກທ່ານນີ້. ທາງດ້ານໜ້າ ອັນນັ້ນກໍຈະແມ່ນໄຟແດງຂົວຊ່ອງແຊເນາະ. ອຸ້ຍ 100 ປາຍວິ ເຕີບໜຶ່ງເລີຍແຫຼະເນາະ. ໄຟແດງຟາກທາງກ້ຳດ້ານນີ້ 83 ວິທຸກທ່ານ ຊົ່ວໂມງເຄິ່ງທຸກທ່ານ. ຂ້າພະເຈົ້າເວົ້າຖືກບໍ່ຈຳນວນວິເນາະ ແຕ່ວ່າກໍຄືຊົ່ວໂມງເຄິ່ງນັ້ນແຫຼະເນາະທຸກທ່ານ ສຳລັບໄຟແດງຟາກທາງກ້ຳດ້ານນີ້ຫັ້ນນະ. ໄຟແດງແຕ່ລະຟາກນີ້ມັນຈະແດງບໍ່ເທົ່າກັນ ຟາກລົດໜ້ອຍກໍຈະແດງໜ້ອຍເນາະ ອັນນີ້ຈະຂຽວດົນຫຍັງໄປປະມານນີ້ຫັ້ນນະ. ອໍ ນີ້ສີສັນບັນຍາກາດ. ໂອ້ ມາທາງໃດເນາະ? ໂອ້ຍ ຫຼີກບໍ່ໄດ້ ດຽວຫຼີກໃຫ້. ໂອ້ ນີ້ ອອກນອກມາຫຼາຍເທົ່າໃດນະ ລົດກໍຈະບາງອອກ ບາງອອກ ບາງອອກໄປ ເປັນປະມານນີ້. ສ່ວນຫຼາຍທີ່ວ່າລົດຕິດໃນບັນຍາກາດຍາມຄ່ຳແລງ ກໍຈະມີຕັ້ງແຕ່ຢູ່ໃນຈຸດນັ້ນແຫຼະທຸກທ່ານເນາະ ອັນສີ່ແຍກໄຟແດງ ອັນໂພນເຄັງຫັ້ນ ທາງດ້ານນັ້ນ ອອກມານອກນີ້ກໍໄຟແດງຫຼັກ 7 ນີ້ກໍຍັງມີຢູ່ ແຕ່ກໍບໍ່ເຖິງຂັ້ນວ່າອັ່ງອີ່ຫຍັງຂະໜາດນັ້ນເນາະ ກໍຍັງສາມາດລະບາຍຫຍັງໄປໄດ້ເນາະ. ລົດແລ່ນຢູ່ໃນຕົວເມືອງນີ້ຫັ້ນລະແມ່ນ 40 50 ເທົ່ານັ້ນເອງເດີທຸກທ່ານເນາະ ບໍ່ໄດ້ຫຼາຍຂະໜາດນັ້ນເນາະ ໃນໂມງຈັງຫວະໃນຊ່ວງທີ່ນີ້ຊື່ໆເນາະ. ມັນກໍບໍ່ສາມາດທີ່ຈະແລ່ນເຕັມຕີນໄດ້ ແລ່ນແບບວ່າ 70 80 ຫັ້ນນະທຸກທ່ານນະ ສຳລັບເສັ້ນທາງໃນຕົວເມືອງ. BRT ກໍຍັງແລ່ນຢູ່ເນາະໂມງນີ້. ນີ້ຕຶກທີ່ທຸກທ່ານເຫັນທາງດ້ານໜ້າທີ່ມີອັນໄຟແລ່ນວັບໆຫັ້ນເນາະ ກໍຄືຈະແມ່ນອັນໂຮງແຮມລາຊະວົງ. ປັດຈຸບັນນີ້ມັນກໍເປີດໃຫ້ອັນແຂກຄົນເຂົ້າພັກແລ້ວລະເນາະ ດົນໃນໄລຍະໜຶ່ງແລ້ວເນາະ ເປີດງານກໍໄລຍະໜຶ່ງແລ້ວ. ປັດຈຸບັນນີ້ກໍຍັງເປັນຄອງຕຶກທີ່ວ່າສູງທີ່ສຸດໃນນະຄອນຫຼວງວຽງຈັນຢູ່ໃນປັດຈຸບັນນີ້. ຜ່ານເສັ້ນທາງຜ່ານລົດເມ BRT ແລ້ວເນາະ. ທາງດ້ານໜ້ານີ້ ອັນ ມັນກໍຈະມີແຍກທາງຈຸດນີ້ ແລ້ວກໍຈະມີເສັ້ນທາງໂຄ້ງຢູ່ເນາະ. ແຕ່ກ່ອນຫັ້ນມີບາງຈຸດເນາະ ເພິ່ນໄດ້ມາເຮັດ BRT ໃສ່ ແລ້ວຈຸດຣີເທີນລົດຫັ້ນນະ ເພິ່ນກໍຈະບໍ່ອັນນັ້ນເລີຍເນາະ. ນີ້ໄປແລ້ວໜຶ່ງຄັນ ເຂົ້າໄປແລ່ນໃນ BRT ເນາະ. ປັດຈຸບັນນີ້ເພິ່ນກະມີແຈ້ງການບໍ່ໃຫ້ອັນໄປນຳໃຊ້ໃນທາງນັ້ນ ກະຍັງພົບເຫັນຢູ່. ສຳລັບຂ້າພະເຈົ້າຈະບໍ່ເຂົ້າໄປດີກວ່າເນາະ ມັນສ່ຽງທີ່ຈະເກີດອັນຕະລາຍ ແລ້ວກະເວົ້າເຖິງວ່າເຮົາເອີ້ນວ່າໃຫ້ຄວາມຮ່ວມມືອັນນັ້ນແຫຼະເນາະ ທຸກທ່ານ ນີ້ຈະດີທີ່ສຸດເລີຍ. ມັນກໍບໍ່ໄດ້ໝາຍຄວາມວ່າລົດມັນຫາກະຕິດ ຫວ່າງມີ BRT ຫຍັງໄປປະມານນີ້. ຕ້ອງເຂົ້າໃຈຕື່ມອີກວ່າ ໃນເມື່ອເຮົາມັນມີການຂະຫຍາຍຕົວເມືອງ ມັນມີການເພີ່ມຂຶ້ນເນາະ ການນຳໃຊ້ຍານພາຫະນະມັນກໍຕ້ອງເພີ່ມຂຶ້ນຢູ່ແລ້ວເນາະ. ແຕ່ວ່າເສັ້ນທາງຈັ່ງຊີ້ ມັນກໍເທົ່າ ກໍໝາຍຄວາມວ່າເສັ້ນເລືອດເຮົາມັນເທົ່ານິ້ວໂປ້ມືເນາະ ແຕ່ວ່າການເພີ່ມຂອງເມັດເລືອດຂອງເຮົາຫັ້ນນະ ມັນເທົ່າສອງນິ້ວຈັ່ງຊີ້ເນາະ. ການທີ່ວ່າເລືອດຈະໃຫ້ມັນແລ່ນ ໃຫ້ມັນໄຫຼດີຫັ້ນນະ ມັນກໍຍາກໜ້ອຍໜຶ່ງເນາະ ເພາະວ່າຈຳນວນ ປະລິມານຂອງເລືອດມັນຫຼາຍຊັ້ນນະ. ອັນນີ້ກໍຊິເປັນປະມານນີ້ເນາະ ຂ້າພະເຈົ້າເຂົ້າໃຈປະມານນີ້ ກໍຄືຂ້າພະເຈົ້າກໍເຂົ້າໃຈວ່າມັນເປັນປະມານນີ້ ກໍເຮົາໄປເນາະ ຫຼີກລ່ຽງ ບາງຄັ້ງກໍເດີນທາງກໍຫຼີກລ່ຽງໃຊ້ເສັ້ນທາງອື່ນກໍມີ ຖ້າວ່າດ່ວນ ຖ້າເຂົ້າມາຈັ່ງຊີ້ກໍໄດ້ເຜື່ອເວລາເອົາໄວ້ເນາະ ກໍເປັນເລື່ອງປົກກະຕິຢູ່ແລ້ວເນາະ. ຕຶກນີ້ຫັ້ນລະແມ່ນບັນຍາກາດແລງໆມາໜ້ອຍໜຶ່ງ ກໍຊິໄຕ້ໄຟ ສ້າງສີສັນຫຍັງໄປປະມານນີ້ເນາະ. ກໍເປັນຕຶກທີ່ວ່າເລີ່ມຕົ້ນສ້າງມາກ່ອນໝູ່ເລີຍເນາະ ກ່ອນທີ່ຈະມີອັນທາງດ້ານຂອງວຽງຈັນລາຍເຊັນເຕີ ວຽງຈັນເຊັນເຕີ ພາກຊັນເນາະ ມີມາກ່ອນເລີຍ. ອັນນີ້ກໍຈະແມ່ນຕິດຍາວເລີຍແຫຼະນີ້ທຸກທ່ານເນາະ ກໍເລີ່ມຍາວມາຕັ້ງແຕ່ໃນສ່ວນທາງດ້ານພຸ້ນເລີຍ. ໂອ້ ພຸ້ນ ທາງດ້ານໜ້າພຸ້ນເນາະ ຂອງທາງໃນສ່ວນຂອງສີ່ແຍກໄຟແດງ ທາງດ້ານໜ້າພຸ້ນເລີຍ ປະມານນີ້. ອັນນີ້ກໍເປັນພາບວິດີໂອເນາະ ພາທຸກທ່ານມາເບິ່ງບັນຍາກາດ ເອີ້ນວ່າການໄປການມາ ວິຖີຊີວິດຂອງຊາວນະຄອນຫຼວງ ການສັນຈອນໃນຍາມຄ່ຳຄືນ. ນອກຈາກບັນຍາກາດຕອນເຊົ້າກັບຕອນແລງ ໂມງເລັ່ງດ່ວນແລ້ວເນາະ ໂມງນີ້ຈະເປັນແນວໃດເນາະ ຂ້າພະເຈົ້າກໍມັກນຳສະເໜີໃຫ້ທຸກທ່ານໄດ້ເຫັນກິ່ນອາຍ ແລ້ວກໍບັນຍາກາດຂອງບ້ານເຮົາຢູ່ເລື້ອຍຢູ່. ວິດີໂອໜ້າເດີ ຮູ້ສຶກວ່າຕອນນີ້ມັນມີການປ່ຽນແປງ ມັນມີການປັບປຸງໃໝ່ເນາະ ຢູ່ອັນເມືອງວັງວຽງຈັ່ງຊີ້ນະ ກັບເມືອງເຟືອງເນາະ. ດຽວຂ້າພະເຈົ້າກໍບໍ່ໄດ້ໄປດົນລະ ວ່າມັນເປັນແນວໃດເນາະ ສຳລັບເມືອງເຟືອງນັ້ນ. ໄດ້ຂ່າວວ່າເພິ່ນມີການເພີ່ມຣີສອດຂຶ້ນ ວ່າເພີ່ມຈຸດທ່ອງທ່ຽວຫຍັງຊີ້ເນາະ. ດຽວວິດີໂອໜ້ານະທຸກທ່ານ ຊິພາທຸກທ່ານໄປສຳຜັດລອງເບິ່ງເນາະວ່າມັນເປັນແນວໃດ ແລ້ວກໍລວມເຖິງເມືອງວັງວຽງນຳຕື່ມເນາະ. ປັດຈຸບັນນີ້ຮູ້ສຶກວ່າເພິ່ນມີການປັບປຸງຕົວເມືອງໃໝ່ບໍ ເພີ່ມໄຟແສງສີ ເພີ່ມເສັ້ນທາງຫຍັງຕ່າງໆເຂົ້າມາຕື່ມເນາະ ປັບປຸງສະຖານທີ່ທ່ອງທ່ຽວຫຍັງຕ່າງໆ. ດຽວວິດີໂອໜ້າເນາະ ຊິພາທຸກທ່ານໄປເບິ່ງວ່າມັນເປັນແນວໃດ. ອາດຈະເປັນໄກໄລເນາະ ໃຫ້ທຸກທ່ານໄດ້ເປັນຕົວເລືອກວ່າ ຕົ້ນປີ 2026 ຢາກຈະມາທ່ຽວລາວ ມາທ່ຽວນະຄອນຫຼວງ ທ່ຽວວັງວຽງຊີ້ ຈະມີກິ່ນອາຍ ແລະ ບັນຍາກາດເປັນແນວໃດ. ດຽວຊິພາທຸກທ່ານໄປສຳຜັດໄປອັນນັ້ນລອງເບິ່ງເນາະ. ອັນນີ້ກໍຈະເປັນອີກໜຶ່ງສະຖານີນີ້ເນາະ ສະຖານີ BRT ດ້ານໜ້າຂອງໂຮງແຮມລາຊະວົງພາຊານີ້. ຕິດຍາວອີ່ຫຼີເນາະ ຄືຂ້າພະເຈົ້າວ່າ ຕັ້ງແຕ່ໂພນພະເນົາພຸ້ນເນາະ ຍາວອອກມາຈົນຮອດພີ້ດ້ານລຸ່ມພີ້ເນາະ. ອັນນີ້ດ້ານໜ້າຂອງໂຮງແຮມ ໃຫ້ທຸກທ່ານໄດ້ເຫັນເປັນປະມານນີ້. ແຂກເຕັມທຸກມື້ເດ້ ແຂກເພິ່ນກໍໄດ້ເປັນທົວເປັນອັນນັ້ນມາເນາະ. ກິ່ນອາຍປະມານນີ້. ກໍບໍ່ເຖິງຂັ້ນວ່າຕິດດົນນະທຸກທ່ານ ລົດມັນກໍຈະໄຫຼໆໄປໄດ້ ກໍຈະຕິດປະມານຈັກ 1 ນາທີ 2 ນາທີ ປະມານນີ້ ລົດມັນກໍຈະໄຫຼໆໆໆໄປເນາະ ອາດຈະໃຊ້ເວລາແດ່ຈັ່ງຊີ້. ແລ້ວປັດຈຸບັນນີ້ນອກຈາກໄຟແດງຈຸດນີ້ ກໍຍັງໄປເພີ່ມໄຟແດງໃສ່ອີກຈຸດໜຶ່ງ ຫ່າງຈາກນີ້ໄປ ກໍຫ່າງຈາກໄຟແດງທາງດ້ານໜ້ານີ້ໄປຫາໄຟແດງຕົວນັ້ນ ກໍຊິປະມານ 70 ແມັດ ມີອີກນະ ເພາະວ່າທາງດ້ານມັນຈະມີສີ່ແຍກອີກທາງດ້ານໜ້າຫັ້ນນະ ເພິ່ນກໍເລີຍເອົາໄຟແດງມາໃສ່ເນາະ ໃນປັດຈຸບັນນີ້. ກໍຖືໄດ້ວ່າຕອນທີ່ຂ້າພະເຈົ້າເຂົ້າມາໃນເມືອງຕອນສວຍ ກໍແມ່ນເພິ່ນເປີດໃຊ້ລະ ໄຟແດງຈຸດນັ້ນຫັ້ນໃດ ແຕ່ກ່ອນບໍ່ມີເນາະ. ສາມໄຟແດງ ກໍຍັງບໍ່ໄດ້ໄປເນາະ ຕອນນີ້ ສາມໄຟແດງຜ່ານໄປ ໄຟແດງຕົວທີສາມນີ້ ຂ້າພະເຈົ້າໜ້າຈະບໍ່ທັນລະ. ຮູ້ສຶກວ່າໄຟແດງຕົວນີ້ຫັ້ນ ມັນຈະໄວກວ່າໄຟແດງຕົວຢູ່ຂອງຄ້ອຍໂພນເຄັງເນາະ. ຄ້ອຍໂພນເຄັງນີ້ ໄຟແດງຂາລົງແບບນີ້ຫັ້ນ ມັນຈະດົນ ຮູ້ສຶກວ່າດົນກວ່າ ຮູ້ສຶກວ່າແປັບດຽວນີ້ເນາະ ເດ ແປັບດຽວແດງ ແປັບດຽວແດງ. 100 ປາຍວິຄືກັນທຸກທ່ານ 3 ນາທີ 4 ນາທີກວ່າ. ໂອ້ ກໍຈະມີຢູ່ນະ ລົດທີ່ເອົາໄປນຳໃຊ້ເສັ້ນທາງ ໃນເສັ້ນທາງນີ້ກໍໄດ້. ທັນແລ້ວ ທັນແລ້ວ ສີ່ເທື່ອເນາະ. ນີ້ ເຮັດແບບນີ້ກໍໄດ້ເນາະ. ນີ້ ແບບນີ້ກໍໄດ້ບໍ່? ເຈົ້າຢາກລ້ຽວທາງກ້ຳຂວາ ແຕ່ວ່າເຈົ້າຫັ້ນມາເຄິ່ງກາງເນາະ ມາຕັດໜ້າຄົນອື່ນແບບນີ້. ນີ້ອອກມານອກໆໜ້ອຍໜຶ່ງລະເນາະ ຈະສິ້ນສຸດເມືອງໄຊເສດຖາລະເນາະ ກ້າວເຂົ້າສູ່ເມືອງໄຊທານີລະ. ປິດໄຟແດງນີ້ໄປແລ້ວກໍຄືຊິແມ່ນເຂົ້າສູ່ເມືອງໄຊທານີແລ້ວເນາະ. ນີ້ແຫຼະເນາະທຸກທ່ານ ທີ່ຂ້າພະເຈົ້າວ່າໄຟແດງທີ່ເພິ່ນເພີ່ມເຂົ້າມາໃໝ່ ກໍຄືໄຟແດງທາງດ້ານໜ້ານີ້ເອງ ກໍປະມານ 1 ກິໂລໄດ້ເນາະ. ຖັດຕໍ່ຈາກນີ້ໄປ ກໍຈະແມ່ນຕິດກັບໄຟແດງປະມານ 1 ກິໂລໄດ້ ໄຟ ແດງທາງດ້ານໜ້າ. ໄຟແດງຕົວນີ້ຫັ້ນລະແມ່ນ ມັນຈະເປັນແຍກເຂົ້າຮ່ອມເດີທຸກທ່ານ. ຂ້າງກ້ຳຂວາມືຈະເປັນທາງເວັ້ນເນາະ ແຍກອອກໄປໃສ່ເສັ້ນທາງຫົວຂົວ. ທາງກ້ຳຊ້າຍມືແມ່ນເສັ້ນທາງທີ່ຈະແຍກອອກໄປໃສ່ບ້ານສີວິໄລ ອອກໄປຟາກທາງດ້ານນັ້ນ. ຄັນອອກໄປຊື່ກະຊິແມ່ນອອກຈາກເມືອງໄຊເສດຖາເຂົ້າສູ່ເມືອງໄຊທານີ ກະຊິເປັນປະມານນີ້ເນາະ ກິ່ນອາຍ ແລ້ວກະບັນຍາກາດສີສັນຍາມຄ່ຳຄືນຂອງຕົວເມືອງນະຄອນຫຼວງວຽງຈັນ ໂດຍສະເພາະກະແມ່ນຕັ້ງແຕ່ໃຈກາງເມືອງເນາະ ອອກມາຮອດເສັ້ນທາງທີ່ຈະເດີນທາງກັບເນາະ ກິ່ນອາຍ ແລ້ວກະບັນຍາກາດໃຫ້ທຸກທ່ານໄດ້ຮັບຊົມ ກະຊິປະມານນີ້. ວິດີໂອໜ້າຄືທີ່ຂ້າພະເຈົ້າເກີ່ນໄປແລ້ວເນາະ ວ່າຊິພາທຸກທ່ານລອງໄປສຳຜັດເບິ່ງວ່າເມືອງທ່ອງທ່ຽວປັດຈຸບັນນີ້ມັນເປັນແນວໃດ ແລ້ວມີອັນໃດແດ່ທີ່ໜ້າຕື່ນຕາ ແລ້ວກະເປັນໃນຊ່ວງທີ່ເອີ້ນວ່າມີອາກາດໜາວເນາະ ຂອງທາງລາວເຮົາ. ຕິດຕາມເນາະໃນວິດີໂອຖັດໄປເດີທຸກທ່ານ ວ່າຈະເປັນແນວໃດ.